ລັດຖະບານຂອງອອສເຕຣເລຍຈະປະກາດໃຊ້ກົດໝາຍທີ່ຫ້າມບໍ່ໃຫ້ເດັກນ້ອຍອາຍຸຕ່ຳກວ່າ 16 ປີ ໃຊ້ສື່ສັງຄົມອອນລາຍ ຕັ້ງແຕ່ວັນທີ 10 ທັນວາ ປີ 2025 ເປັນຕົ້ນໄປ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບກົດໝາຍໃໝ່ຂອງປະເທດອອສເຕຣເລຍ ທີ່ຈະມີການຫ້າມບໍ່ໃຫ້ເດັກນ້ອຍອາຍຸຕ່ຳກວ່າ 16 ປີ ເຂົ້າໃຊ້ສື່ສັງຄົມອອນລາຍ ພາຍໃນວັນທີ 10 ທັນວາ ປີ 2025 ເປັນຕົ້ນໄປ, ເຊິ່ງໃກ້ຈະມາເຖິງແລ້ວ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ Lao Youth Radio FM 90 MHz. ກົດໝາຍດັ່ງກ່າວແມ່ນກຳນົດໃຫ້ແພລດຟອມສື່ສັງຄົມອອນລາຍທີ່ສຳຄັນ ເຊັ່ນ TikTok, Instagram, Snapchat, YouTube ແລະ ອື່ນໆ ຕ້ອງໄດ້ປິດບັນຊີຂອງຜູ້ທີ່ວ່າມີອາຍຸຕ່ຳກວ່າ 16 ປີ. ຈຸດປະສົງເພື່ອປ້ອງກັນເດັກນ້ອຍຈາກເນື້ອຫາທີ່ເປັນອັນຕະລາຍ ແລະ ຄວາມສ່ຽງຕ່າງໆທາງດ້ານອອນລາຍ. ແທນທີ່ຈະຢຸດເຊົາການໃຊ້ສື່ສັງຄົມອອນລາຍ, ແຕ່ເດັກນ້ອຍອາຍຸຕ່ຳກວ່າ 16 ປີ ພວມພາກັນຫຼົບໜີ ແລະ ກໍຍ້າຍໄປໃຊ້ແອັບອື່ນທີ່ບໍ່ໄດ້ຖືກກ່າວເຖິງໃນກົດໝາຍຂອງອອສເຕຣເລຍ ເພື່ອໃຫ້ສາມາດຕິດຕໍ່ສື່ສານກັນໄດ້ຕໍ່ໄປ. ແອັບທີ່ກຳລັງໄດ້ຮັບຄວາມນິຍົມໃນປັດຈຸບັນຈະມີຢູ່ສາມແອັບ ຄື Lemon8 ແລະກະ Coverstar, Yo ຫຼືວ່າ Yopi ເນາະ, ເຊິ່ງວ່າ Lemon8 ນີ້ເປັນແອັບແບ່ງປັນເລື່ອງຂອງຮູບພາບ ແລະກະເນື້ອຫາຄ້າຍຄືກັບ Instagram. ສຳລັບ Coverstar ຈະເປັນແອັບແບ່ງປັນຄລິບສັ້ນໆ ຄ້າຍໆກັບ TikTok ແລະ ຕໍ່ມາກໍຈະເປັນ Yo ຫຼືວ່າ Yopi ເນາະ, ເຊິ່ງວ່າເປັນແອັບສົ່ງຂໍ້ຄວາມ ແລະກະສາມາດທີ່ຈະໂທຫາກັນໄດ້ ຄ້າຍໆກັບ WhatsApp. ຜູ້ຊ່ຽວຊານໄດ້ສະແດງຄວາມກັງວົນວ່າ ການຫ້າມນີ້ອາດຈະເຮັດໃຫ້ເກີດບັນຫາຮ້າຍແຮງຂຶ້ນ ເນື່ອງຈາກວ່າການປ້ອງກັນທີ່ອ່ອນແອກວ່າ ກໍຄືແອັບເຫຼົ່ານີ້, ແອັບໃໝ່ທີ່ວ່າເຂົາເຈົ້າຈະໄປໃຊ້ ກໍຄືອາດຈະມີລະບົບເລື່ອງຂອງການກັ່ນກອງເນື້ອຫາ ຫຼືວ່າມາດຕະການຄວາມປອດໄພທີ່ອ່ອນແອກວ່າແພລດຟອມໃຫຍ່ໆທີ່ຖືກຫ້າມ. ຕໍ່ມາກໍຈະເປັນການໃຊ້ແອັບແບບລັບໆ, ກໍຄືໄວລຸ້ນຈະໃຊ້ແອັບຕ່າງໆແບບລັບໆ ເຊິ່ງເຮັດໃຫ້ພໍ່ແມ່ ແລະ ຄູອາຈານຍາກທີ່ຈະຕິດຕາມ ແລະ ຊ່ວຍເຫຼືອພວກເຂົາໄດ້ ຖ້າຫາກພວກເຂົາປະສົບກັບບັນຫາເລື່ອງຂອງອອນລາຍ. ແລະ ຕໍ່ມາກໍຄືການໂຄສະນາເຈາະກຸ່ມເປົ້າໝາຍເນາະ, ກໍຄືບາງບໍລິສັດພ້ອມຈ່າຍເງິນໃຫ້ກັບພວກເດັກນ້ອຍທີ່ເປັນຜູ້ທີ່ມີອິດທິພົນໃນໂລກອອນລາຍ ຫຼືວ່າ influencer ເພື່ອໂຄສະນາແອັບຂອງພວກເຂົາເຈົ້າໂດຍສະເພາະ. ການຫ້າມດັ່ງກ່າວໄດ້ຖືກຄັດຄ້ານຈາກກຸ່ມຜູ້ສະໜັບສະໜູນການປົກປ້ອງຄວາມເປັນສ່ວນຕົວ ແລະ ກຸ່ມສິດທິເດັກ, ແຕ່ອີງຕາມການສຳຫຼວດລ່າສຸດກໍຄື 77% ຂອງປະຊາກອນຕ້ອງການໃຫ້ມີກົດໝາຍນີ້. ສະຫຼຸບແລ້ວກໍຄືກົດໝາຍນີ້ມີເຈດຕະນາທີ່ດີທີ່ຈະປົກປ້ອງເດັກນ້ອຍ, ແຕ່ວ່າຜົນທີ່ຕາມມາແມ່ນພວກເຂົາພວມຊອກຫາວິທີທາງອື່ນເພື່ອຫຼີກລ່ຽງການຫ້າມດັ່ງກ່າວ, ເຊິ່ງອາດຈະເຮັດໃຫ້ພວກເຂົາຕົກຢູ່ໃນຄວາມສ່ຽງທີ່ໃຫຍ່ກວ່າເກົ່າໃນແພລດຟອມທີ່ມີການຄວບຄຸມ. ລັດຖະບານອອສເຕຣເລຍໄດ້ກ່າວວ່າ ບັນຊີລາຍຊື່ແອັບທີ່ຖືກຫ້າມນັ້ນມີການປ່ຽນແປງຕະຫຼອດເວລາ ເພື່ອໃຫ້ສາມາດເພີ່ມແອັບໃໝ່ໆໄດ້ອີກ. ການບລັອກເດັກນ້ອຍຈາກແພລດຟອມອອນລາຍ ມັນມີທັງຂໍ້ດີ ແລະກະຂໍ້ເສຍ, ຫຼາຍຄົນໜ້າຈະໄດ້ຮູ້ນຳກັນເນາະ, ເພາະວ່າຊຸມື້ໃນໂຊຊຽວມີເດຍມັນຄ້າຍໆກັບດາບສອງຄົມ, ຖ້າວ່າເຮົາໃຊ້ໃຫ້ມັນຖືກວິທີ ກໍຈະເປັນບ່ອນຫາຄວາມຮູ້ເລື່ອງຂອງການຄ້າການຂາຍຕ່າງໆ, ແຕ່ຖ້າວ່າໃຊ້ຜິດວິທີ ເລື່ອງຂອງການໂຈມຕີ ຫຼືວ່າຮັບສື່ລາມົກອະນາຈານ ຫຼືວ່າຄວາມຮຸນແຮງຕ່າງໆ, ອັນນີ້ກໍຈະເປັນຂໍ້ເສຍ. ແຕ່ວ່າເນາະ ມັນກໍຂຶ້ນກັບບຸກຄົນຄືເກົ່າ ວ່າຕ້ອງການເສບຂ່າວ ຫຼືວ່າເສບສື່ລາມົກອະນາຈານ ຫຼືວ່າອີ່ຫຍັງຕ່າງໆ, ມັນແລ້ວແຕ່ລົດສະນິຍົມຂອງແຕ່ລະບຸກຄົນໃນການໃຊ້ສື່ສັງຄົມອອນລາຍ. ບັດນີ້ເຮົາມາເບິ່ງຂໍ້ດີຂອງການໃຊ້ສື່ສັງຄົມອອນລາຍ ຫຼືວ່າແພລດຟອມຕ່າງໆ, ກໍຄືມັນປົກປ້ອງສຸຂະພາບຈິດຂອງເດັກນ້ອຍເນາະ. ຄັນວ່າເຮົາປິດເນາະ, ສົມມຸດວ່າເຮົາປິດເນາະ, ຂໍ້ດີຂອງການປິດ, ອັນນີ້ຄືຂໍ້ດີການປິດ, ກໍຄືມັນຈະຊ່ວຍປົກປ້ອງສຸຂະພາບຈິດຂອງເດັກນ້ອຍ, ເພາະວ່າອອນລາຍມີທັງຄວາມຮຸນແຮງ ແລະ ອັນຕະລາຍ ທີ່ເຂົາຈະເອົາລົງພວກຍິງກັນຕີກັນ ຫຼືວ່າໃຊ້ຄວາມຮຸນແຮງຕ່າງໆ. ອັນນີ້ກໍຈະເປັນຄອນເທັນທີ່ວ່າມັນຢູ່ໃນໂລກໂຊຊຽວເນາະ. ຖ້າວ່າເຮົາປິດ ມັນກໍຈະມີຂໍ້ດີເລື່ອງຂອງການປົກປ້ອງສຸຂະພາບຈິດຂອງເດັກນ້ອຍ ແລະ ຕໍ່ມາກໍຄືປ້ອງກັນເລື່ອງຂອງໄພອອນລາຍ, ບໍ່ວ່າຈະເປັນມິດສາຊີບ ຫຼືວ່າສື່ລາມົກອະນາຈານຕ່າງໆ ທີ່ເດັກຈະເຂົ້າເຖິງເນາະ. ອັນນີ້ກໍຄືການປ້ອງກັນໄພທີ່ມາຈາກອອນລາຍ ແລະ ຕໍ່ມາກໍຄືເພີ່ມຄຸນນະພາບຂອງການນອນ. ຖ້າວ່າເດັກນ້ອຍບໍ່ຕິດໂຊຊຽວມີເດຍ ຫຼືວ່າແພລດຟອມຕ່າງໆ, ເດັກນ້ອຍຈະນອນໄວຂຶ້ນເນາະ. ຕົວຢ່າງຄືເດັກນ້ອຍທີ່ຕິດຢູທູບຫຍັງຕ່າງໆ ກໍຈະນອນເດິກເນາະ, ແຕ່ຖ້າວ່າບໍ່ມີໂຊຊຽວມີເດຍໃຫ້ເບິ່ງ ກໍຈະນອນໄວຂຶ້ນ. ແລະ ຕໍ່ມາກໍຄືສຸມໃສ່ການຮຽນ. ຖ້າວ່າບໍ່ຕິດໂຊຊຽວມີເດຍ, ເວລາສ່ວນໃຫຍ່ບໍ່ໃຊ້ໄປກັບພວກໂຊຊຽວມີເດຍ ຫຼືວ່າແພລດຟອມຕ່າງໆ, ກໍຈະມີເວລາກັບການຮຽນຫຼາຍຂຶ້ນ ແລະ ກໍມີການຕັ້ງໃຈຮຽນຫຼາຍຂຶ້ນ. ແລະ ຕໍ່ມາກໍຈະເປັນການເສີມສ້າງຄວາມສຳພັນທີ່ແທ້ຈິງ, ກໍຄືໃນປັດຈຸບັນມັນມີໂລກອອນລາຍກັບໂລກແຫ່ງຄວາມເປັນຈິງ. ໂລກແຫ່ງຄວາມເປັນຈິງອາດຈະຢູ່ກັບຄອບຄົວ, ບາງທີກໍກິນເຂົ້າກິນນ້ຳບໍ່ພ້ອມກັນ, ແຕ່ວ່າໃຊ້ເວລາສ່ວນໃຫຍ່ຢູ່ກັບໝູ່ຄູ່ໃນໂລກອອນລາຍ, ທັງໆທີ່ຢູ່ເຮືອນຕົນເອງ. ອັນນີ້ກໍຄືເປັນໂລກແຫ່ງຈິນຕະນາການ ຫຼືວ່າຢູ່ໃນຄວາມຝັນ ຫຼືວ່າຢູ່ໃນອອນລາຍເນາະ. ຖ້າວ່າເດັກນ້ອຍບໍ່ມີໂຊຊຽວມີເດຍ, ເດັກນ້ອຍກໍຈະຢູ່ກັບໂລກຄວາມເປັນຈິງ, ກິນເຂົ້າກິນນ້ຳພ້ອມກັນກັບຄອບຄົວ, ພ້ອມໜ້າພ້ອມຕາ. ອັນນີ້ກໍຄືຂໍ້ດີ ແລະ ກໍຈະຊ່ວຍປົກປ້ອງຄວາມເປັນສ່ວນຕົວຂອງເດັກນ້ອຍເນາະ, ເພາະວ່າເດັກນ້ອຍນີ້ກໍ ເຂົາອາດຈະຍັງບໍ່ມີວຸດທິພາວະພໍ. ການທີ່ເຂົາບໍ່ໄດ້ເຂົ້າເຖິງໂຊຊຽວມີເດຍ ກໍຈະເຮັດໃຫ້ປົກປ້ອງຄວາມເປັນສ່ວນຕົວ ເລື່ອງຂອງການລັກຂໍ້ມູນ ຫຼືວ່າຫຍັງຕ່າງໆ ເພາະວ່າຄົນທີ່ເຂົາຍິງແອດໂຄສະນາ ຫຼືວ່າພວກເຈົ້າຂອງແພລດຟອມຕ່າງໆ ມັກຈະນຳເອົາຂໍ້ມູນຂອງເຮົາໄປຂາຍໃຫ້ຜູ້ທີ່ວ່າຍິງໂຄສະນາ. ສະນັ້ນເນາະ ການທີ່ເດັກເຂົ້າບໍ່ເຖິງໂຊຊຽວມີເດຍ ກໍຈະເປັນການປົກປ້ອງຄວາມເປັນສ່ວນຕົວຂອງເດັກນ້ອຍນັ້ນເອງ. ແລະ ບັດນີ້ເຮົາມາເບິ່ງຂໍ້ເສຍຂອງການທີ່ເດັກນ້ອຍບໍ່ໄດ້ໃຊ້ໂຊຊຽວມີເດຍ ມັນກໍມີຂໍ້ເສຍຄືກັນ. ຕົວທີໜຶ່ງກໍຄືສູນເສຍໂອກາດທາງສັງຄົມເນາະ ກໍຄືຄົນສ່ວນໃຫຍ່ຮູ້ຈັກໝົດຂໍ້ມູນຂ່າວສານ ເຫດການບ້ານເມືອງເກີດຂຶ້ນອີ່ຫຍັງກໍຮູ້ໝົດ ແຕ່ວ່າຄົນທີ່ບໍ່ໄດ້ໃຊ້ໂຊຊຽວມີເດຍອາດຈະບໍ່ທັນໝູ່ເນາະ ກໍຄືສື່ສັງຄົມອອນລາຍນີ້ມັນເປັນຄັງຄວາມຮູ້ທີ່ວ່າໃຫຍ່ທີ່ສຸດໃນຈັກກະວານ ບໍ່ແມ່ນແຕ່ໂລກເນາະ ກໍຄືໃຫຍ່ທີ່ສຸດໃນຈັກກະວານ. ສະນັ້ນ ຖ້າວ່າເຮົາເສຍໂອກາດໃນສ່ວນນີ້ ເຮົາກໍຈະພາດຄວາມຮູ້ດີໆ ແລະ ຕໍ່ມາກໍຄືບໍ່ສາມາດທີ່ຈະຮຽນຮູ້ທັກສະດິຈິຕອນ ເພາະວ່າຈະຢູ່ແຕ່ກັບອານາລັອກ ພວກປຶ້ມ ພວກໜັງສືຕ່າງໆ ກໍຈະຮູ້ແຕ່ເລື່ອງຂອງການອ່ານ ແຕ່ການເສບຂ່າວທີ່ເປັນແບບສື່ສັງຄົມອອນລາຍ ຫຼືວ່າແພລດຟອມຕ່າງໆນີ້ກໍຈະບໍ່ໄດ້ຄືກັນເນາະ. ສະນັ້ນກໍຈະຂາດທັກສະເລື່ອງຂອງດິຈິຕອນ ການຫຼິ້ນໂທລະສັບກໍບໍ່ຄ່ອງແຄ້ວ ການໃຊ້ສື່ສັງຄົມມີເດຍຕໍ່ໄປກໍອາດຈະບໍ່ໄດ້ຄ່ອງແຄ້ວ ກໍຄືອາດຈະຕາມບໍ່ທັນເພື່ອນເນາະ ທີ່ວ່າໃຊ້ສື່ສັງຄົມອອນລາຍ ເພາະວ່າການຮັບຂ່າວສານນີ້ມັນໄວກວ່າ ແລະ ຕໍ່ມາກໍຈະຂາດແຫຼ່ງຂໍ້ມູນຂ່າວສານເນາະ ຄືໂຊຊຽວມີເດຍນີ້ມັນເປັນສູນລວມຂອງຂໍ້ມູນຂ່າວສານຂອງໂລກ ທີ່ວ່າໃຫຍ່ທີ່ສຸດ ອັບເດດໄວທີ່ສຸດ ແລະກໍຫຼາຍທີ່ສຸດເນາະ. ຖ້າວ່າເຮົາບໍ່ໄດ້ເຂົ້າເຖິງ ກໍຄືຈະຫາຂໍ້ມູນຫຍັງຕ່າງໆ ຄ່ອນຂ້າງທີ່ຈະຍາກ. ການເປີດໜັງສືນີ້ມັນຊ້າ, ການເຂົ້າຫາອິນເຕີເນັດ ຫຼືວ່າໂຊຊຽວມີເດຍຕ່າງໆນີ້ມັນໄວເນາະ ແລະ ຕໍ່ມາກໍຈະຮູ້ສຶກແປກແຍກ ເພາະວ່າຄົນສ່ວນໃຫຍ່ຢູ່ໃນໂລກໂຊຊຽວເນາະ ຕິດຕໍ່ສື່ສານກັນພາຍໃນໂຊຊຽວ ແຕ່ວ່າຄັນເດັກນ້ອຍເຂົ້າບໍ່ເຖິງ ກໍບໍ່ສາມາດທີ່ຈະສື່ສານສັງຄົມໄດ້ແບບຄ່ອງແຄ້ວຄືກັບຄົນປົກກະຕິທົ່ວໄປ ເພາະວ່າຄົນສ່ວນໃຫຍ່ສື່ສານຜ່ານໂຊຊຽວມີເດຍເປັນສ່ວນໃຫຍ່ ເປັນຫຼັກຢູ່ແລ້ວ. ແມ້ແຕ່ໂທລະສັບຊຸມື້ນີ້ເຂົາຍັງບໍ່ຄ່ອຍໂທຫາກັນ, ສ່ວນໃຫຍ່ຈະໂທຜ່ານແພລດຟອມຕ່າງໆ ບໍ່ວ່າຈະເປັນ Messenger ຫຼືວ່າ WhatsApp ອີ່ຫຍັງຕ່າງໆ ຈະເປັນລັກສະນະແບບນີ້ຫຼາຍກວ່າ. ແລະ ຕໍ່ມາກໍຄືການຮຽນຮູ້ແບບໃໝ່ເນາະ ກໍຄືຕ້ອງຍອມຮັບວ່າໂຊຊຽວມີເດຍນີ້ມັນເປັນສື່ທີ່ສອນເຂົ້າໃຈງ່າຍທີ່ສຸດ. ການອ່ານໜັງສືນີ້ 10 ມື້ກໍບໍ່ເທົ່າເບິ່ງໂຊຊຽວມີເດຍແຕ່ແປັບດຽວເນາະ ເພາະວ່າມັນມີທັກສະການສອນທີ່ລະອຽດ ແລະກໍເຫັນພາບຊັດເຈນກວ່າທີ່ເຮົາຮຽນແບບໃນໜັງສືເນາະ. ສະນັ້ນການບລັອກເນາະ ການບລັອກບໍ່ໃຫ້ເດັກນ້ອຍໃຊ້ໂຊຊຽວມີເດຍ ມັນມີທັງຂໍ້ດີ ແລະກໍຂໍ້ເສຍໃນເວລາດຽວກັນເນາະ. ຄືການປິດໂຊຊຽວມີເດຍເຄີຍນຳໄປສູ່ການລົ້ມລ້າງລັດຖະບານມາແລ້ວທີ່ປະເທດສີລັງກາເນາະ ຍ້ອນວ່າປິດແພລດຟອມໂຊຊຽວມີເດຍ ເຊິ່ງວ່າເຮົາເຄີຍເຫັນເນາະ ມັນເປັນຂ່າວໂດ່ງດັງໃນຊ່ວງທີ່ຜ່ານມາ. ລັດຖະບານສີລັງກາໄດ້ໃຊ້ການປິດກັ້ນສື່ສັງຄົມອອນລາຍ ຫຼືວ່າໂຊຊຽວມີເດຍບລັອກເຄດເນາະ ເຊິ່ງວ່າເປັນເຄື່ອງມືໃນການຈັດການກັບສະຖານະການເລື່ອງຂອງວິກິດການ ແລະກະຄວາມບໍ່ສະຫງົບໃນຫຼາຍຄັ້ງ. ການປິດກັ້ນດັ່ງກ່າວສ້າງຜົນກະທົບຢ່າງໃຫຍ່ຫຼວງຕໍ່ກັບເສລີພາບໃນການສະແດງຄວາມຄິດເຫັນ ແລະກະເສດຖະກິດຂອງປະເທດຂອງສີລັງການັ້ນເອງ, ເຊິ່ງວ່າການປິດກັ້ນໃນຊ່ວງວິກິດຂອງເສດຖະກິດ ແລະກະການປະທ້ວງທີ່ເປັນການປະທ້ວງໃຫຍ່ເກີດຂຶ້ນໃນເດືອນເມສາປີ 2022 ທີ່ຜ່ານມາ. ເຊື່ອວ່າຫຼາຍຄົນໜ້າຈະໄດ້ເຫັນຂ່າວໆທີ່ມັນແບບເປັນເລື່ອງລາວໃຫຍ່ໂຕໃນເລື່ອງຂອງການປິດໂຊຊຽວມີເດຍ ເຊິ່ງວ່າກຸ່ມຄົນໄວລຸ້ນບໍ່ພໍໃຈ ແລະກະເກີດການປະທ້ວງຈົນບຸກເຂົ້າໄປທຳນຽບລັດຖະບານ ຫຼືວ່າເຮືອນສ່ວນຕົວຂອງລັດຖະບານເນາະ, ເຊິ່ງວ່າເຮັດໃຫ້ຈຳເປັນຕ້ອງໄດ້ລາອອກຈາກຕຳແໜ່ງ ເຊິ່ງນຳໄປສູ່ການລົ້ມສະຫຼາຍຂອງລັດຖະບານເນາະ. ເຫດການກະຕຸ້ນທີ່ກໍ່ໃຫ້ເກີດການປະທ້ວງ ກໍຄືການປະທ້ວງຄັ້ງໃຫຍ່ທີ່ເອີ້ນວ່າ ໂກຕາໂກກາມາ ເນື່ອງຈາກວ່າວິກິດເສດຖະກິດທີ່ຮຸນແຮງ ແລະກະຂາດແຄນສິນຄ້າອຸປະໂພກບໍລິໂພກ ເຊິ່ງປະຊາຊົນຮຽກຮ້ອງໃຫ້ຄອບຄົວລາຈາປັກຊາເນາະ ເຊິ່ງວ່າລາອອກຈາກຕຳແໜ່ງເນາະ, ແຕ່ວ່າສຸດທ້າຍກໍຄືເຂົາບໍ່ລາອອກ, ບໍ່ລາອອກກໍເລີຍວ່າເກີດການປະທ້ວງ, ສຸດທ້າຍຕ້ອງໄດ້ລາອອກໂດຍຄວາມຈຳໃຈ. ສື່ສັງຄົມທີ່ຖືກປິດກັ້ນໃນເວລານັ້ນກໍຄືປິດກັ້ນຢ່າງກວ້າງຂວາງ, ບໍ່ວ່າຈະເປັນ Facebook, Twitter, WhatsApp ແລະກະ Instagram ແລະ YouTube ເນາະ ຖືກປິດທັງໝົດເນາະ, ກໍຄືລັດຖະບານເປັນຄົນປິດ, ສຸດທ້າຍເກີດການປະທ້ວງຄັ້ງໃຫຍ່. ຈຸດປະສົງຂອງລັດຖະບານກໍຄືເພື່ອສະກັດກັ້ນ ແລະກະຈັດຕັ້ງການລະດົມມວນຊົນຕ່າງໆ ໃນການປະທ້ວງຕໍ່ຕ້ານລັດຖະບານ, ກໍຄືບໍ່ໃຫ້ເຂົາເຈົ້າໃຊ້ສື່ໂຊຊຽວມີເດຍໃນການລະດົມຄົນເຂົ້າມາກໍ່ມັອບເພື່ອທີ່ຈະປະທ້ວງລັດຖະບານເນາະ. ລັດຖະບານກໍເລີຍປິດຊ່ອງທາງການສື່ສານ, ແຕ່ສຸດທ້າຍເຂົາບໍ່ຍອມເນາະ, ກໍເລີຍວ່າເກີດການຕໍ່ຕ້ານຂຶ້ນ ແລະກະຮຸນແຮງຍິ່ງຂຶ້ນກວ່າເດີມ. ຜົນກະທົບຕໍ່ປະຊາຊົນໃນເວລານັ້ນກໍຄືປະຊາຊົນສ່ວນໃຫຍ່ເນາະ ບໍ່ພໍໃຈຢ່າງຮຸນແຮງ, ນັກເຄື່ອນໄຫວຈຳນວນຫຼາຍໄດ້ໃຊ້ພວກ VPN ຫຼືວ່າ Virtual Private Network ກໍຄືແບບໃຊ້ເນັດຂອງຕ່າງປະເທດວ່າຊີ້ນະເນາະ ໃນການທີ່ຈະມາລະດົມ ແລະກະຕິດຕໍ່ສື່ສານກັນເນາະ, ກໍຄືເພື່ອຫຼີກລ່ຽງການປິດກັ້ນ ແລະກະການສືບຕໍ່ໃນການຈັດຕັ້ງເລື່ອງຂອງການປະທ້ວງຕາມຖະໜົນຫົນທາງ ແລະກະປະທ້ວງໃນທີ່ສຸດກໍໄດ້ບັງຄັບໃຫ້ປະທານາທິບໍດີຕ້ອງລາອອກຈາກຕຳແໜ່ງໄດ້ໃນທີ່ສຸດ. ສະຫຼຸບກໍຄືໃນປະເທດສີລັງກາ ການ ປິດສື່ສັງຄົມອອນລາຍໄດ້ຖືກນຳໃຊ້ເປັນເຄື່ອງມືສຳລັບການຈັດການຄວບຄຸມຄວາມວຸ່ນວາຍ, ໂດຍລັດຖະບານໃຫ້ເຫດຜົນວ່າແມ່ນເພື່ອຮັກສາຄວາມປອດໄພ, ແຕ່ໃນກໍລະນີຂອງວິກິດການເສດຖະກິດໃນປີ 2022 ການປິດກັ້ນໄດ້ຖືກຕີຄວາມໝາຍວ່າເປັນການປາບປາມສິດເສລີພາບ ແລະ ໄດ້ເຮັດໃຫ້ຄວາມໂມໂຫຂອງປະຊາຊົນເພີ່ມຂຶ້ນຢ່າງຫຼວງຫຼາຍ ແລະ ນຳໄປສູ່ການສູນເສຍອຳນາດຂອງລັດຖະບານໃນທີ່ສຸດເນາະ. ອັນນີ້ກໍຄືເຫດການຕົວຢ່າງຂອງການປິດກັ້ນໂຊຊຽວມີເດຍ ຖືວ່າເປັນເຫດການຄວາມຮຸນແຮງທີ່ວ່າເກີດຂຶ້ນໃນປະເທດສີລັງກາເນາະ, ເຊິ່ງວ່າອັນນີ້ກໍຕ້ອງໄດ້ເປັນບົດຮຽນໃຫ້ຫຼາຍປະເທດທີ່ຕ້ອງການຢາກຈະປິດສື່ສັງຄົມມີເດຍ ຫຼືວ່າໂຊຊຽວຕ່າງໆເນາະ, ເຊິ່ງວ່າເຮັດໃຫ້ໄວລຸ້ນຄ່ອນຂ້າງທີ່ຈະໝົດຄວາມອົດທົນ ແລະ ກໍເກີດການປະທ້ວງຢ່າງໃຫຍ່ ຈົນນຳໄປສູ່ການລົ້ມສະຫຼາຍຂອງລັດຖະບານໃນທີ່ສຸດເນາະ. ອັນນີ້ກໍຄືຂ່າວທີ່ເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.